ມື້ນີ້ກໍຄຸມໄຟຢ່າງດຽວນີ້ ບ່າວເຫີບນີ້ ເອົາຂອນຍາວນະຕອກນະ. ຕອກໜຶ່ງວ່າ ເຮັດໜຶ່ງຊະ ໜຶ່ງແບບນັ້ນແຫຼະ. ໂອ້ ສົດ ບ່ວງກໍມີຫວາ. ລອງກ່ອນ ລອງກ່ອນ ລອງກ່ອນພີ່. ຄັກບໍ່? ອະລ່ອຍຈິງໆ ອະລ່ອຍຈິງໆ. ຫຍັງຫັ້ນນະ ມາໂຊດູ ກຸ້ງວ່າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຢູ່ກັບຊ່ອງບ່າວຕ້ອມພາເລາະນີ້. ມື້ນີ້ບ່າວຕ້ອມໄດ້ເດີນທາງມາທີ່ໃສແຫຼະ ບໍ່ຮູ້ດອກເນາະ ເຂົາຫ້ວຍເຂົາຮ່ອງນີ້ແຫຼະ. ເຂົາເວົ້າຈຸດດອກ ມາອັນນັ້ນເນາະພີ່ນ້ອງ ມາຊ້ອນນີ້ ໄດ້ປາມາໜ້ອຍໜຶ່ງ ກໍເລີຍມາເຮັດກິນແລງກ່ອນຈັກໜ້ອຍນີ້. ບ່າວຊ້ອຍຈະມາລາບນີ້ ຕອນນີ້ລາວກຳລັງຈະອັນຜ່າໄມ້ ໄມ້ເຫ່ຍນີ້ແຫຼະ. ນີ້ດັງໄຟຮຽບຮ້ອຍຢ່າງເປັນທາງການ. ກໍມີບ່າວເຫີບເດ້ເນາະ. ເຮັດແນວໃດກໍໄດ້ ເຮົາແບບວ່າບໍ່ຫາລັກຫາລົມ ບໍ່ຫາ ເຮົາໄປເບິ່ງປານຳກັນເລີຍເນາະ ວ່າຈະໄດ້ຫຼາຍສ່ຳໃດນີ້. ໂອ້ ປາກັງກໍມີນີ້ ໄດ້ສີ່ຫ້າໂຕນີ້ແຫຼະ. ປາກັງກໍຊິລາມຫວາ ລາມນຳກັນຍັງບໍ່ເອົາໄດ້ກິນແບບນີ້ນະ. ໄດ້ກິນ. ບ່າວຊ້ອຍເປັນວິຊາການໃນມື້ນີ້ນີ້. ຊິລົງບໍ່ສຸ ເຂົາແຂງກິນເນາະ. ນີ້ ໝໍ້ແຮກເຕັກໂປະ ມີຫຍັງກໍມີໝົດ ແຕ່ວ່າເຮັດແບບປາໆເນາະພີ່ນ້ອງເນາະ. ມາແກງຂອງກູກິນບໍ່ ເຮັດໃຫ້ຊິມັກບໍ່. ເຮົາຈະບໍ່ຕົ້ມ ເຮົາຈະມາລາມນີ້ ເຮັດເປັນຕາໜ່າຍ ເຮັດບ້ຽງເຜັດນະ. ໄມ້ຊະອີ ເອົາປາຍາສາກ່ອນ. ເອົາປາຍາສາກ່ອນ ບາງໄດ້ຊະເມື່ອກີ້. ໃສ່ໂລດ. ເບິ່ງວິທີບ່າວຊ້ອຍລາມນີ້ ສູດຂອງເພິ່ນເອງນີ້ ຈົບມາແຕ່ວຽງຫົວໃດນີ້. ເບິ່ງແຕ່ຈັບອັນໝາກເຜັດເປັນຕາດຽດຫຼາຍນີ້. ຄາບໄດ້ກໍຄືຫົວສີໄຄນີ້ ລ້າງໃຫ້ສະອາດກ່ອນຈຶ່ງປ້ອນເຂົ້າໄປ. ຄັກດອນບໍ່ ດອນແຫຼະ ເຮົາບໍ່ກ້ວຍຫຍັງ ບໍ່ກ້ວຍ. ປ້ອນປາເຂົາເລີຍວ່າບໍ່ນີ້. ປາກັງນີ້ບໍ່ເລື່ອງຕິ ໄດ້ ບໍ່ຕາຍເທົ່າໃດນີ້ ສົດໆຮ້ອນໆນີ້ ກິນແບບທຳມະຊາດ ທຳມະຊາດ. ປະໂທ ປາໃຫຍ່ຈ້ອຍປິງ ລະວັງມັນດອງເຂົ້າກ່ອງນະປາກັງ. ປ້ອນເຂົ້າໄປໝົດນີ້ນີ້. ມື້ນີ້ກໍຄຸມໄຟຢ່າງດຽວນີ້ ບ່າວເຫີບນີ້ ເອົາຂອນຍາວນະຕອກນະ. ປາກັງເຮົາໄດ້ຈັກໂຕ ສີ່ໂຕນີ້ ເອົາຫຼາຍໂມງໄດ້. ບັນຍາກາດຕອນນັ້ນ ເອົາ ໂອ້ ຊ່ວງນີ້ກໍເຂົ້າສູ່ລະດູຍາມໜາວແລ້ວເນາະ ແລງມັນກໍອາດຈະອາກາດຊິເຢັນແດ່ໜ້ອຍໜຶ່ງນີ້. ຕອກໜຶ່ງວ່າ ເຮັດໜຶ່ງຊະ ໜຶ່ງແບບນັ້ນແຫຼະ ແລ້ວກໍປິ່ນອັນເບື້ອງເຈີຍຄືເທິງ ເປັນອັນນັ້ນ. ຫຼັງຈາກອັນທີ່ອັນເຮົາຍັດຫາຮຽບຮ້ອຍ ເຮົາກໍຈະມາເຜົານີ້ນີ້ ຄືຊິແຊບອີ່ຫຼີເນາະ. ດອນບໍ່ອັດເລີຍຫວາ ດອນນີ້? ດອນໄດ້ເອົາມາອັດຕາມຫຼັງ ເອົາບັກກ້ວຍນີ້ອັດ. ບ່າວຊ້ອຍວ່າດອນຊິອັດນຳຫຼັງນີ້. ໂອ້ ໄຟລຸກດີຢູ່ນີ້. ບັ້ງທີສອງກຳລັງດຳເອົາປາກັງ ສົດໆນີ້ ກັງເປັນໆຢູ່ນີ້. ຈັບຍາກຈັບຕາປາດຳໂຕນີ້. ເລາະໃສ່ຫົວ ບໍ່ເລາະ ບໍ່ຄິດວ່າໜາໂພດ ຄຳຍາມມືດ. ເອົາອອກແມ ມັນບໍ່ເລາະນະ. ໂຊຊົງຜົມໄດ້ແມ. ນີ້ ຟາດຫີນໄປແນວຄຳຈະໝໍຄຳນີ້ເດີ. ເຮົາຈະບໍ່ໃສ່ຫຼາຍປານໃດເນາະ ກະເຮົາໃຫ້ມັນສຸກຢູ່ ຮ່ອມປາກໍພໍແລ້ວນີ້ ຈະໄດ້ມີນ້ຳກິນເລີຍຕິ. ນ້ຳປາກໍມີ ມັນຈະຟົດຂຶ້ນມາເອງເນາະ ນ້ຳເຫື່ອບາງ. ເຮັດໃຫ້ມັນອັນນະ ກວມໄຟດີໆແມ່ ໃຫ້ມັນຢູ່ກາງໆໄຟເລີຍນະ ກົ້ນມັນເອົາສັກໄວ້ອັນກາງໆໄຟເລີຍ. ເອົາອັນນີ້ໄມ້ຄົນ ເຕັມເນາະ ເອົາທາງນີ້ ມີເພື່ອນນີ້ ໄມ້ອັດໄມ້ເພື່ອນໝົດ ຄົນຫົວ ຫອມຫວານ ເອົານ້ຳເຈົ້າເນາະ. ເຮົາຈະລາມໄວ້ປະມານຈັກນາທີ 20 ຫາ 30 ນາທີສຸກບໍ່? ສຸກຫວາ ປະມານ 20 ຫາ 30 ນາທີເນາະ ເຮົາຈະມາກິນເລີຍເນາະ. 15 ນາທີກໍສຸກແລ້ວ ຄັນວ່າມັນສຸກ. ວິທີການເຫັນວ່າ ບ່າວສອຍວ່າ 15 ນາທີກໍສຸກນີ້ ຈົບມາແຕ່ວຽງ. ຄລິບກ່ອນນີ້ອັນເຮັດໄກ່ອົບເຟືອງຫຼືບໍ່ສຸກນີ້ ຈົບມາແຕ່ວຽງ. ຮອບນີ້ເຮັດແທ້ໄດ້ລາມປາກັງຄືກັນ ກິນບໍ່ສຸກນີ້ຕາຍຫ່າຊ້ຳແລ້ວມື້ນີ້. ແມ່ນທຳມະຊາດເລີຍນ້ອງ. ພວກເຈົ້າຄິດວ່າເຮັດຫຍັງນີ້? ບ່າວສອຍຕຳແຈ່ວເດ້ນີ້ ຕຳສະອາງນີ້ ໃຫ້ເບິ່ງແຕ່ສາກນີ້ແຫຼະ ເອົາໄມ້ເຫຍເຮັດເອົານີ້. ບໍ່ເຂົ້າ ມັນມີບໍ່ຕອງ ບໍ່ເຂົ້າ ມັນຖືບໍ່ຕອງ ເນາະ. ນີ້ ຫຼັງຈາກທີ່ເຮົາເຜົາຮຽບຮ້ອຍ ຫຼືວ່າສຸກແລ້ວນີ້ ບ່າວສອຍຈະມາຮອກນີ້ ເຮັດປັ່ນໃສ່ເກືອໝູ ຄົນທີ່ຮອກຢ່າງນີ້ ມັນຊິຕົກໃສ່ກາງເຮືອນນະ. ໂອ້ ເປັນແຊບອີ່ຫຼີພີ່ນ້ອງເອີຍນີ້ ນີ້ ໝົດແລ້ວນີ້ ໝົດແລ້ວ ໝົດແລ້ວຫວາ? ໝໍ້ໜຶ່ງເລີຍ ນີ້ໝໍ້ໜຶ່ງ ຫຼືວ່າອັນບັງໜຶ່ງ. ໂອ້ ໜ້າກິນຢູ່ ໜ້າກິນຢູ່. ນີ້ຖືວ່າຮອດເວລາຍາມກິນແລ້ວນີ້ ຖືວ່າສຸກຮຽບຮ້ອຍຢ່າງເປັນທາງການແລ້ວ ບໍ່ຫຼາຍໃຫຍ່ຫ່າງ ຫິວເຂົ້າ ໂອ້ຍ. ໂອ້ ຂຸນນະນີ້ ປຸກດີຢູ່ຂຸນ ແມ່ນຂຸນນ້ຳໝວກຕິ ຂຸນນ້ຳປາໄວ້ໃສ່ຕິ ວ່າຕິ. ມີໜັງ ໂອ້ ຮ້ອນ ມີໜັງສອງຕອນກໍມີ ຜັກກັບຂອງເຮົາກໍມີ ຫອມເປຍຫອມຫໍນີ້ ເຂົ້າໜຽວ ໂອ້ ເຕັມຕິບເລີຍນີ້. ໃສ່ພີນາ ໜັງນີ້ຫຍາບເວີຍເນາະ ໜັງຄວາຍ. ເປັນແຊບຢູ່ເນາະ. ໝົດແລ້ວ ມາ ຊິມນຳກັນດູ ລອງດູໃຊ້. ໂອ້ ແຈ່ວ ໂອ້ ສົດ ບ່ວງກໍມີຫວາ. ລອງກ່ອນ ລອງກ່ອນ ລອງກ່ອນພີ້. ຄັກບໍ່? ອະລ່ອຍຈິງໆ ອະລ່ອຍຈິງໆ. ຫຍັງຫັ້ນນະ ມາໂຊດູ ກຸ້ງຫວາ. ກຸ້ງນ້ຳແຫຼມ. ໂອ້ ມືດແລ້ວນີ້ ບໍ່ເຫັນຮຸ່ງນຳປານໃດ. ແຊບ ແຊບ ແຊບຫວາ? ລອງມາກັງນີ້. ກິນເລີຍ ກິນເລີຍ. ເຂົ້າຫາຢູ່ ເຂົ້າຫາຢູ່. ລອງໜູປາຊິວນະ. ໜັງຍັງຊິຫຍາບກ່ອນນະ. ຄັກເນາະ ເຂົ້າຫຼາຍ ເຂົ້າຫຼາຍມື້.